ຄົງບໍ່ໄດ້ໂອກາດເໝືອນປ້າ, ອາໂມຣິມ ຢ້ານແມນຢູບໍ່ອາດເອື້ອມເຖິງແຊ້ມລີກຊີຊັນໜ້າ. ຣູເບັນ ອາໂມຣິມ ນາຍໃຫຍ່ແມນຢູ ຢ້ານຕົນຄົງບໍ່ໄດ້ບ້າລະຫຳປະກາດນຳຕົ້ນສັງກັດໄດ້ແຊ້ມລີກຊີຊັນໜ້າ, ແຕ່ລະບຸວ່າທີມຈະທຳຕາມໂປຣເຈັກທີ່ວາງເປົ້າໝາຍເອົາໄວ້ໃຫ້ສຳເລັດ, ພ້ອມຊີ້ຄົງບໍ່ໄດ້ໂອກາດເໝືອນເຊີ ອາເລັກ ເຟີກູສັນ ທີ່ນັ່ງຄຸມທີມຍາວຈົນໄດ້ແຊ້ມລີກສຳເລັດ. ຣູເບັນ ອາໂມຣິມ ຜູ້ຈັດການທີມແມນເຊສເຕີ ຢູໄນເຕັດ ເຜີຍຕົນຄົງບໍ່ບ້າພໍທີ່ຈະຄິດວ່າປີສາດແດງສາມາດໄດ້ແຊ້ມພຣີເມຍລີກອັງກິດໃນລະດູການໜ້າ, ພ້ອມລະບຸຕົນບໍ່ມີເວລາຫຼາຍເໝືອນເຊີ ອາເລັກ ເຟີກູສັນ ທີ່ໄດ້ຮັບໂອກາດຄຸມທີມຈົນສ້າງສະໂມສອນຍິ່ງໃຫຍ່. ເຊີ ອາເລັກ ເຟີກູສັນ ຄຸມແມນຢູໄນເຕັດ 6 ປີເຄິ່ງ ກວ່າຈະໄດ້ແຊ້ມລີກໄດ້ ຫຼັງເຂົ້າມາຄຸມບັງເຫີນໃນຖິ່ນໂອລທຣາຟອດ ເມື່ອເດືອນພຶສຈິກາຍົນ ປີ 1986 ແລະ ຫຼັງຈາກນັ້ນ ເຣດເດວິວ ກໍຄອງຄວາມຍິ່ງໃຫຍ່ໃນວົງການລູກໜັງເມືອງຜູ້ດີຍາວນານເຖິງ 12 ທົດສະວັດ. ຫຼັງຈາກເຟີກູສັນວາງມືໃນປີ 2013 ຊຶ່ງເປັນປີສຸດທ້າຍທີ່ແມນຢູໄນເຕັດໄດ້ແຊ້ມພຣີເມຍລີກ, ສະໂມສອນບໍ່ເຄີຍກ້າວໄປສຳຜັດຄວາມສຳເລັດໃນລີກສູງສຸດເມືອງຜູ້ດີອີກເລີຍ, ຈົນກະທັ່ງ ອີນີອອສ ທີ່ນຳໂດຍເຊີ ຈິມ ແຣດຄລິຟ ເຂົ້າມາເປັນເຈົ້າຂອງຮ່ວມ ແລະ ວາງແຜນພັດທະນາສະໂມສອນຢ່າງຊັດເຈນ. ເຊີ ຈິມ ຕັ້ງແຜນງານ ມິດຊັນ 21 ເປັນສ່ວນໜຶ່ງຂອງໂຄງການໂປຣເຈັກ 150 ໂດຍເປັນແຜນໄລຍະຍາວ ເພື່ອຕຽມສະຫຼອງຄົບຮອບ 150 ປີຂອງທີມໃນປີ 2028 ດ້ວຍການນຳທີມໄດ້ແຊ້ມລີກສະໄໝທີ 21. ຣູເບັນ ອາໂມຣິມ ເຜີຍຕົນກະຫາຍທີ່ຈະເຮັດໃຫ້ໂປຣເຈັກນີ້ປະສົບຄວາມສຳເລັດ, ແຕ່ຍອມຮັບໃນລະດູການໜ້າມັນຍັງເລັວເກີນໄປທີ່ສະໂມສອນຈະກັບມາໄດ້ແຊ້ມລີກອີກຄັ້ງ. ເຮົາເຂົ້າໃຈ, ເຮົາບໍ່ໄດ້ໄຮ້ດຽງສາ, ເຮົາບໍ່ຢາກຄິດແບບວ່າເຮົາຕ້ອງໃຊ້ເວລາອີກຫຼາຍປີເພື່ອຈະກ້າວຂຶ້ນມາລຸ້ນແຊ້ມ. ເຮົາບໍ່ສາມາດຄິດແບບນັ້ນໄດ້ເລີຍ, ມັນບໍ່ແມ່ນຕົວເຮົາ. ນັ້ນຄືເຫດຜົນທີ່ວ່າເປັນຫຍັງເຮົາຈຶ່ງກົດດັນຕົວເອງ. ເຮົາຮູ້ວ່າເຮົາບໍ່ແມ່ນຄູ່ແຂ່ງທີ່ແຂງແກ່ງໃນປີໜ້າ ຫຼື ອີກ 2 ປີ. ເຮົາຮູ້ວ່າເຮົາເຮັດອີ່ຫຍັງຫຼາຍແລ້ວ, ແຕ່ເຮົາບໍ່ຄິດແບບນັ້ນ ແລະ ບອກວ່າເຮົາຕ້ອງໃຊ້ເວລາອີກຫຼາຍປີ. ເຮົາຕ້ອງຮີບເລັ່ງ, ດັ່ງນັ້ນເຮົາຕ້ອງເຈີຄວາມຍາກລຳບາກໃນປີໜ້າ ເພື່ອໃຫ້ທຸກຢ່າງດີຂຶ້ນ ແລະ ນັ້ນຄືເປົ້າໝາຍຂອງເຮົາ. ບາງຄັ້ງມີຫຼາຍສິ່ງທີ່ສາມາດເກີດຂຶ້ນໄດ້, ດັ່ງນັ້ນເຮົາບໍ່ຢາກເປັນຄົນທີ່ນັ່ງຢູ່ທີ່ນີ້ແລ້ວເວົ້າວ່າເຮົາຕ້ອງໃຊ້ເວລາອີກນານ. ເຮົາຈະບໍ່ໃຊ້ໂຄດແບບນັ້ນ. ປີໜ້າບໍ່ແມ່ນເປົ້າໝາຍຂອງເຮົາ. ເຮົາບໍ່ຂໍເວົ້າວ່າເຮົາອາດໄດ້ແຊ້ມໃນປີໜ້າ. ເຮົາບໍ່ໄດ້ບ້າຂະໜາດນັ້ນ. ດັ່ງນັ້ນເຮົາຮູ້ວ່າມັນເປັນເລື່ອງຍາກອີ່ຫຼີ ທີ່ຈະເຮັດບາງສິ່ງແບບນັ້ນພາຍໃນປີດຽວ. ເຮົາມີການປ່ຽນແປງທີມຫຼາຍມາກມາຍ. ເຮົາຕຽມຫຼາຍສິ່ງຫຼາຍຢ່າງພາຍໃນສະໂມສອນນີ້. ເຮົາເຮັດຫຼາຍຢ່າງແລ້ວ, ວາງມາດຕະຖານບາງຢ່າງ. ບາງຄັ້ງເຮົາປ່ຽນນັກເຕະ ເພາະພວກເຂົາບໍ່ໄດ້ປັບຕົວກັບທີ່ນີ້. ບາງຄັ້ງພວກເຂົາກໍຮຽນຮູ້ເລື່ອງການປັບຕົວເພື່ອມາດຕະຖານໃໝ່ຂອງເຮົາ. ຂະນະດຽວກັນ, ກຸນຊືຊາວໂປຕຸເກດຢືນຢັນວ່າຕົນຄົງບໍ່ຄິດຄຸມແມນຢູໄນເຕັດຍາວນານເໝືອນກັບເຊີ ອາເລັກ ເຟີກູສັນ. ພຣີເມຍລີກມັນແຕກຕ່າງ, ມີຫຼາຍຄົນບອກກັບເຮົາວ່າເຊີ ອາເລັກ ເຟີກູສັນ ໃຊ້ເວລາ 3 ຫຼື 4 ປີກວ່າຈະໄດ້ແຊ້ມ FA ຄັບ ປີ 1990. ປັດຈຸບັນມັນເປັນໄປບໍ່ໄດ້ ເພາະເຈົ້າຕ້ອງເວົ້າຫຼາຍຂຶ້ນ ແລະ ຕ້ອງໃຫ້ສຳພາດກ່ອນເກມສາມຄັ້ງໃນທຸກໆແມັດ, ດັ່ງນັ້ນແຮງກົດດັນມັນແຕກຕ່າງກັນ. ທຸກທີມໃນພຣີເມຍລີກສາມາດໄດ້ແຊ້ມ, ແຕ່ເຮົາຄືແມນເຊສເຕີ ຢູໄນເຕັດ ມີທັງສິ່ງດີໆ ແລະ ສິ່ງແຍ່ໆປະປົນກັນໄປທັງນັ້ນ. ບໍ່ວ່າຈະຢູ່ໃນບໍລິບົດໃດ, ເຮົາກໍຢູ່ກັບສິ່ງທີ່ດີທີ່ສຸດ. ເຮົາຈະຕ້ອງປະເຊີນໜ້າກັບອຸປະສັກມາກມາຍ ແລະ ພົບກັບທີມໃຫຍ່ໆເຍອະແຍະມາກມາຍກວ່າໃນອະດີດ, ແຕ່ເຮົາຕ້ອງມຸ່ງໝັ້ນກັບສິ່ງນີ້ ແລະ ພະຍາຍາມເອົາຊະນະໃນເກມຕໍ່ໄປໃຫ້ໄດ້, ອາໂມຣິມ ກ່າວລາຍງານ. ແລະ ມາເວົ້າເຖິງການເສີມທັບຂອງແມນຢູເນາະ. ໂຫດແນ່ນອນ, ແມນຢູຍື່ນຂໍ້ສະເໜີທາງການຊື້ນັກເຕະໃໝ່ທີ່ຕ້ອງການຊັມເມີນີ້ຮຽບຮ້ອຍແລ້ວ. ສື່ຕຸລະກີຕີຂ່າວ ແມນເຊສເຕີ ຢູໄນເຕັດ ຍື່ນຂໍ້ສະເໜີນັກເຕະເປົ້າໜ້າ ວິກຕໍ ໂອຊິມເຮນ ຮຽບຮ້ອຍແລ້ວ. ວັນທີ 6 ເມສາຍົນ ປີ ພ.ສ. 2568 ແມນເຊສເຕີ ຢູໄນເຕັດ ຖືກລາຍງານວ່າຍື່ນຂໍ້ສະເໜີຂໍຊື້ຕົວຢ່າງເປັນທາງການ ສຳລັບເອົາຕົວ ວິກຕໍ ໂອຊິມເຮນ ດາວຍິງຟອມຮ້ອນແຮງ ມາຮ່ວມທີມໃນຊັມເມີນີ້ແລ້ວ. ຕາມລາຍງານຈາກ ແທັກຕິກ ມາເນຍ ແລະ ອາດາ ອອດເຄິນ ຜູ້ສື່ຂ່າວຊາວຕຸລະກີ. ປີສາດແດງ ແມນເຊສເຕີ ຢູໄນເຕັດ ມີບັນຫາການຈົບສະກໍມາຕະຫຼອດໃນລະດູການນີ້. ກອງໜ້າຢ່າງ ລຸດມັດ ຮອຍລຸນ ແລະ ໂຈຊູ ເຊີກຊີ ໂຊຟອມໄດ້ໜ້າຜິດຫວັງ, ສອງຄົນຍິງລວມກັນໃນພຣີເມຍລີກໄດ້ພຽງຫົກປະຕູເທົ່ານັ້ນ, ຈຶ່ງເຮັດໃຫ້ຕ້ອງຫາຕົວແທນເພື່ອຍົກລະດັບການຈົບສະກໍເປັນການດ່ວນ. ປັດຈຸບັນ ໂອຊິມເຮນ ໄວ 26 ປີ ໂຊຟອມໄດ້ຢ່າງຮ້ອນແຮງກັບ ກາຕາລາຊາລາຍ ໃນລີກສູງສຸດຕຸລະກີ, ຍິງໄປແລ້ວ 28 ປະຕູຈາກ 32 ເກມ ນັບທຸກຖ້ວຍທຸກລາຍການ ຫຼັງຖືກປ່ອຍຢືມຕົວມາຈາກນາໂປລີ. ທັງນີ້ ແມນເຊສເຕີ ຢູໄນເຕັດ ຕົກເປັນຂ່າວກັບ ໂອຊິມເຮນ ເຊັ່ນດຽວກັນໃນຊ່ວງຕະຫຼາດຊື້ຂາຍໜ້າໜາວ ດ້ວຍການຈະຍື່ນ ໂຈຊູ ເຊີກຊີ ບວກເງິນ 25 ລ້ານປອນ ແລກຕົວດາວຍິງທີມຊາດໄນຈີເຣຍ, ແຕ່ສຸດທ້າຍດີວດັ່ງກ່າວຍັງບໍ່ໄດ້ເກີດຂຶ້ນ. ແລະ ຍັງມີອີກຄົນໜຶ່ງທີ່ອະດີດດາວຍິງຂອງພຣີເມຍລີກຢ່າງ ອາລັນ ເຊຍເລີ ແນະນຳໃຫ້ ແມນເຊສເຕີ ຢູໄນເຕັດ ເຊັນ. ຂອງດີມີທີເດັດ, ເຊຍເລີ ໝັ່ນ ລຽມ ດີແລັບ ຊ່ວຍຍົກລະດັບແນວລຸກຂອງແມນຢູໄດ້. ອາລັນ ເຊຍເລີ ຕຳນານຫົວຫອກເລືອດຜູ້ດີ ຟັນທົງແມນຢູຈະໄປໄດ້ສວຍ ຖ້າເຊັນສັນຍາກັບ ລຽມ ດີແລັບ ກອງໜ້າ ອິບສວິດ ທາວ. ຊີ້ນັກເຕະມີທີເດັດເໜືອກວ່າແນວລຸກປີສາດແດງຊຸດປັດຈຸບັນ. ອາລັນ ເຊຍເລີ ຕຳນານກອງໜ້າທີມຊາດອັງກິດ ເຊື່ອ ລຽມ ດີແລັບ ຫົວຫອກດາວລຸງ ອິບສວິດ ທາວ ສາມາດຍົກລະດັບເກມລຸກໃຫ້ກັບ ແມນເຊສເຕີ ຢູໄນເຕັດ ໄດ້ ຖ້າທັບປີສາດແດງຕັດສິນໃຈເອົາຕົວນັກເຕະໄປຮ່ວມທັບ. ດີແລັບ ໂຊຟອມໄດ້ຢ່າງໂດດເດັ່ນກັບ ອິບສວິດ ທາວ ດ້ວຍການຊັດໄປແລ້ວ 11 ປະຕູກັບສອງແອັດຊິດ ຈາກການລົງຫຼິ້ນ 32 ເກມ ໃຫ້ກັບຕົ້ນສັງກັດໃນລະດູການນີ້. ແມ້ຜົນງານຂອງທີມຈະຍ່ຳແຍ່ ແຕ່ຟອມສ່ວນຕົວຂອງນັກເຕະຍອດຢ້ຽມຫຼາຍ ແລະ ເຮັດໃຫ້ເຂົາກາຍເປັນແຂ້ງເນື້ອຫອມທີ່ຫຼາຍທີມສົນໃຈຢາກໃຊ້ບໍລິການ. ສຳລັບ ແມນເຊສເຕີ ຢູໄນເຕັດ ກຳລັງມອງຫາໜ້າເປົ້າຄົນໃໝ່ ເພາະ ລຸດມັດ ຮອຍລຸນ ແລະ ໂຈຊູ ເຊີກຊີ ເຮັດຜົນງານໜ້າຜິດຫວັງ, ນັ້ນເຮັດໃຫ້ພວກເຂົາຢາກໄດ້ຫົວຫອກຄົນໃໝ່, ໂດຍໜຶ່ງໃນນັ້ນກໍຄື ລຽມ ດີແລັບ ຊຶ່ງເຄີຍເປັນເດັກປັ້ນອາຄາເດມີຂອງ ແມນເຊສເຕີ ຊິຕີ. ເຊຍເລີ ອອກໂລງໜູນແມນຢູເຕັມທີ່ໃນການເຊັນສັນຍາກັບ ລຽມ ດີແລັບ ເພາະນັກເຕະຄົນນີ້ມີສັກກະຍະພາບເໜືອກວ່າເກມລຸກຂອງປີສາດແດງໃນຕອນນີ້ ແລະ ຖ້າຫາກໄດ້ຕົວໄປຮ່ວມທັບ ຈະຊ່ວຍຍົກລະດັບທີມໄດ້ຫຼາຍຂຶ້ນກວ່າເດີມຫຼາຍເທົ່າ.